ມາຕໍ່ທີ່ຂ່າວນີ້, ເຊີນຊວນຜູ້ປົກຄອງທີ່ມີລູກຫຼານອາຍຸຕ່ຳກວ່າ 5 ປີ ພາລູກຫຼານຂອງທ່ານເຂົ້າລົງທະບຽນ ເພື່ອກວດ ແລະ ຮັບການປິ່ນປົວສົບແຫວ່ງເພດານໂຫວ່ ກ້ອນເບົ້າໃບໜ້າ ແລະ ປົວແປງບາດແຜກະທົບໃບໜ້າໂດຍບໍ່ເສຍຄ່າທີ່ໂຮງໝໍມິດຕະພາບ. ທີມແພດໂຮງໝໍມິດຕະພາບ ແລະ ທີມແພດຈາກອົງການ Les Enfants du Noma ປະເທດຝຣັ່ງ ຈັດກິດຈະກຳຜ່າຕັດປິ່ນປົວສົບແຫວ່ງເພດານໂຫວ່ ກ້ອນເບົ້າໃບໜ້າ ແລະ ປົວແປງບາດແຜກະທົບໃບໜ້າແບບບໍ່ເສຍຄ່າ ຕັ້ງແຕ່ວັນທີ 11 ຫາ 20 ມີນາ 2025 ທີ່ໂຮງໝໍມິດຕະພາບ. ກິດຈະກຳຜ່າຕັດແບບບໍ່ເສຍຄ່າໃນຄັ້ງນີ້ໄດ້ຮັບການສະໜັບສະໜູນຈາກສະມາຄົມມະນຸດສະທຳ ສະມາຄົມການແພດຝຣັ່ງລາວ ນຳໂດຍປະທານສະມາຄົມ ສາດສະດາຈານ ດຣ ອານຟອງ ປລຸຍເກເລັກ ພ້ອມດ້ວຍທີມງານຊ່ຽວຊານໃນການຜ່າຕັດກ່ຽວກັບດ້ານແຂ້ວ, ຄາງ, ໜ້າເດັກຂອງອົງການໂນມາ ທີ່ຈະມາດຳເນີນກິດຈະກຳຜ່າຕັດໃຫ້ເດັກນ້ອຍອາຍຸຕ່ຳກວ່າ 5 ປີ ທີ່ມີບັນຫາປາກແຫວ່ງ, ເພດານໂຫວ່, ກ້ອນເບົ້າຢູ່ໜ້າ, ຜົນກະທົບຫຼັງຈາກບາດແຜຖືກໄຟໄໝ້ອັນຮຸນແຮງ, ຮອຍແປ້ວທີ່ໂຫດຮ້າຍ ແລະ ອື່ນໆ. ໂອກາດດີທີ່ວ່າທາງທີມຜ່າຕັດໂນມາ, ພະຍາດໂນມາແມ່ນພະຍາດເນື້ອງອກເນາະ ຢູ່ນຳໃບໜ້າຕ່າງໆຫັ້ນເນາະ ຈາກປະເທດຝຣັ່ງເສດ ທີ່ວ່າເພິ່ນໄດ້ມາຊ່ວຍຜ່າຕັດໂດຍບໍ່ເກັບຄ່າທີ່ໂຮງໝໍມິດຕະພາບເນາະ. ວິຊາສະເພາະຂອງເພິ່ນຫັ້ນນະ ແມ່ນວ່າຜ່າຕັດອັນການຜິດປົກກະຕິຂອງໃບໜ້າເນາະ ຈະເປັນເນື້ອງອກບໍ ຫຼືຈະເປັນສົບແຫວ່ງເພດານໂຫວ່ບໍ ຫຼືວ່າເກີດຈາກບາດແຜທີ່ບໍ່ຈົບບໍ່ງາມຫັ້ນນະ ແມ່ນເພິ່ນຈະປິ່ນປົວເຮັດຈັ່ງໃດໃຫ້ມັນງາມ ຫຼືວ່າຄ້າຍຄືປົກກະຕິຄືເກົ່າເນາະ. ຂໍເຊີນຊວນທ່ານໃດທີ່ສົນໃຈນຳພາລູກຫຼານຂອງທ່ານທີ່ມີອາຍຸຕ່ຳກວ່າ 5 ປີ ເຂົ້າມາລົງທະບຽນເພື່ອເຂົ້າກວດທີ່ໂຮງໝໍມິດຕະພາບ ຕຶກຫ້ອງປະຊຸມຫຼັງຄາສີແດງ ຂ້າງຕຶກສຸກເສີນ ເລີ່ມຕັ້ງແຕ່ວັນອັງຄານທີ 11 ມີນາ ເວລາ 8 ໂມງ 30 ເປັນຕົ້ນໄປ.